ສະບາຍດີ, ມື້ນີ້ກໍຊິພາທຸກຄົນມາເບິ່ງການເຮັດວຽກເບື້ອງຫຼັງຂອງຈົກນ້ອຍ, ເຊິ່ງມື້ນີ້ກໍໄດ້ອອກມາກິນລົມຊົມວິວ ອາກາດບໍລິສຸດສົດຊື່ນຢູ່ທີ່ເມືອງປາກຊ່ອງ. ເຊິ່ງຈົກນ້ອຍກໍໄດ້ອອກມານຳໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳທີ່ເປັນສິນຄ້າທີ່ເປັນມິດຕໍ່ກັບສິ່ງແວດລ້ອມ, ເຊິ່ງເພິ່ນໄດ້ນຳພາຄະນະຜູ້ແທນຈາກທະນາຄານພັດທະນາອາຊີ ແລະ ຜູ້ປະສານງານໂຄງການຂັ້ນສູນກາງ, ຂັ້ນເມືອງ ແລະ ຂັ້ນແຂວງຂອງເພິ່ນ ລົງຕິດຕາມຊຸກຍູ້ ແລະ ປະເມີນຜົນຂອງໂຄງການນັ້ນເອງ. ເຊິ່ງໃນມື້ນີ້ ຈົກນ້ອຍກໍໄດ້ອອກມາໃນນາມທີມງານເບື້ອງຫຼັງຂອງສື່ທີ່ທາງເພິ່ນໄດ້ເຊີນມາ, ໂດຍທີ່ເຮົາກໍຮັບງານນີ້ໂດຍໄວ, ເນື່ອງຈາກວ່າຈົກນ້ອຍເອງກໍເປັນຄົນທີ່ມັກອອກເຮັດວຽກນອກສະຖານທີ່ແບບນີ້, ເພາະມັນກໍເປັນສິ່ງທີ່ທ້າທາຍຫຼາຍ, ເປັນສິ່ງທີ່ເຮົາມັກພ້ອມເນາະ, ບວກກັບສາຍລົມ, ທ້ອງຟ້າສີຂຽວ, ທຳມະຊາດ, ອາກາດເຢັນສະບາຍຂອງເມືອງປາກຊ່ອງ, ມັນເປັນຫຍັງທີ່ຮິວໃຈຈົກນ້ອຍໄດ້ດີທີ່ສຸດເລີຍ. ເວລາເຮັດວຽກກໍຮູ້ສຶກວ່າມີຄວາມສົດຊື່ນ, ຮູ້ສຶກດີທຸກຄັ້ງເລີຍ, ເນື່ອງຈາກວ່າທຳມະຊາດອ້ອມຂ້າງຊ່ວຍເຮັດໃຫ້ເຮົາມີຄວາມຜ່ອນຄາຍໄປໃນໂຕ, ບວກກັບການໃຫ້ຄວາມຮ່ວມມືທີ່ດີຂອງທີມງານຂອງເພິ່ນ, ເຮັດໃຫ້ການເຮັດວຽກເບື້ອງຫຼັງຂອງຈົກນ້ອຍໃນມື້ນີ້ຜ່ານໄປໄດ້ດ້ວຍດີນັ້ນເອງ. ໃດໆ ຈົກນ້ອຍກໍຕ້ອງຂໍຂອບນ້ຳໃຈທັງຜູ້ໃຫຍ່ໃຈດີ, ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມຫຼາຍເດີ ທີ່ເຮັດໃຫ້ຈົກນ້ອຍໄດ້ມີໂອກາດຮ່ວມງານກັບທີມງານຄຸນນະພາບດີໆແບບນີ້ ແລະ ຈົກນ້ອຍກໍຫວັງວ່າຈະມີຄັ້ງຕໍ່ໄປເນາະ. ຂອບໃຈຫຼາຍໆເດີ ແລ້ວພົບກັນໃໝ່ໃນວຽກເບື້ອງຫຼັງ. ຕໍ່ໄປກໍຊິແມ່ນເບິ່ງຜົນງານເບື້ອງໜ້າກັນເນາະ. ໂອເຄ.